ວກຫຼົງທາງ. ນິຍົມຈີນແລ້ວກໍເປັນແນວນັ້ນແຫຼະ. ຍັງອອກມາຂູ່ເຂົາອີກໄດ໋ ຊາວຈີນນະ. ແປັບດຽວເດີພີ່ນ້ອງເດີ. ເອົ້າ ເປັນຫຍັງຄ້າງລະວະນີ້ນະ? ແປັບດຽວເດີພີ່ນ້ອງເດີ ມີບັນຫາແນວໃດອີກອັນນີ້ນະ? ແປັບດຽວ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເດີພີ່ນ້ອງເດີ. ມີບັນຫາ. ຂ້ອນຂ້າງ ມັນເປີດເບິດມື້ເບິດຄືນເນາະ ມັນຕ້ອງໄດ້ຣີເຟຣຊ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເດີ. ແປັບດຽວເດີ ຂໍເປີດຄອມພິວເຕີຂຶ້ນມາກ່ອນ. ມື້ນີ້ໄດ້ຂ່າວແລ້ວແຫຼະ. ຫົວຂໍ້ກໍແມ່ນ ເອົາແລ້ວ ໂລກອາຣັບເດືອດເຟືອດຟາຍໃສ່ເພື່ອນບ້ານ ສ້າງແນວຮ່ວມໃຫ້ອາເມລິກາແບບທາງອ້ອມ. ຟັງແລ້ວເປັນແນວໃດ? ຢູ່ບໍ່ຢູ່ອາເມລິກາກໍໄດ້ແນວລົບແນວຮ່ວມ. ສະບາຍດີ ນິຊາຕາ. ມາແລ້ວບັດນີ້ເນາະ. ເຂົ້າເລີຍ. ໂອເຄບໍ່? ເອົານ້ຳຊາຈັກບາດກ່ອນ. ໃຈເຢັນໆແມ້ ຜູ້ເຖົ້າຕ້ອງໃຈເຢັນແມ້. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning ຈາກປະເທດລາວ ປະເທດໄທ ຢູ່ໃສກໍແລ້ວແຕ່ທົ່ວໂລກເນາະ. ອາເມລິກາ ແຄນາດາ ຝຣັ່ງເສດ ອົດສະຕຣາລີ ແລະ ທຸກປະເທດໃນໂລກນີ້ ເຢຍລະມັນ. ຂໍຮ້ອງເພງຊາດຊະກ່ອນເນາະ ບໍ່ໄດ້ຮ້ອງຫຼາຍມື້. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກວາວບ້ານເຖົ້າທຸກກັນ. ຂອບໃຈເດີພີ່ນ້ອງເດີ. ສຽງຈະບໍ່ສົດຊື່ນສົດໃສປານໃດພີ່ນ້ອງ ໜ້າຕາກໍຄືກັນ ເພາະວ່າຕິດຕາມຂ່າວມານີ້ 2 ອາທິດແລ້ວ. ກາງຄືນກໍຕ້ອງລຸກຂຶ້ນມາເບິ່ງ ເຊົ້າກໍຕ້ອງລຸກຂຶ້ນມາເບິ່ງ ຟັງຂ່າວຄາວ ເພື່ອຈະມາເວົ້າຄວາມຈິງ ມາເວົ້າໃນປັດຈຸບັນນີ້ໃຫ້ພີ່ນ້ອງຟັງເນາະ. ເນື້ອໃນປະເດັນມື້ນີ້ກໍແມ່ນວ່າ ເອົາແລ້ວ ໂລກອາຣັບເດືອດເຟືອດຟາຍໃສ່ເພື່ອນບ້ານຕົນເອງ ສ້າງແນວລວບໃຫ້ອາເມລິກາແບບທາງອ້ອມ. ໃນປະເດັນເດີ ມື້ນີ້ເດີ ເປັນຫຍັງຈັ່ງວ່າຈັ່ງຊັ້ນພີ່ນ້ອງ? ອີຣານ ເລືອດເຂົ້າຕາ. ສະບາຍດີມີຄ່າເນາະ ເລືອດເຂົ້າຕາ ສະບາຍດີກູໆ ວ່າງໆ ເນາະ ເລືອດເຂົ້າຕາບໍ່ເຫັນ ແປວ່າແຄ້ນແຮງວ່າຊັ້ນໄປ. ແຄ້ນແຮງຫຼາຍ ເລີຍຟາດໄປທົ່ວທີບ ຍິງຫະໄປເລີຍປະເທດເພື່ອນບ້ານ. ຊາອຸດີອາຣາເບຍກໍຖືກເບິດ ຈໍແດນກໍຖືກ ປະເທດໃນອ້ອມຂ້າງຖືກເບິດ. ຜົນປະໂຫຍດຂອງອັງກິດ ຜົນປະໂຫຍດຂອງຝຣັ່ງ ຜົນປະໂຫຍດຂອງເຢຍລະມັນຖືກເບິດ. ແຕ່ເສຍຫາຍເລັກນ້ອຍກໍແລ້ວແຕ່ ແຕ່ວ່າເຈົ້າລຸກລານເຂົ້າແລ້ວ ເຈົ້າຊັກເສິກເຂົ້າບ້ານເອງແຫຼະ ແທນທີ່ຈະມີແຕ່ອາເມລິກາກັບຢິວ. ແຕ່ກ່ອນອາເມລິການີ້ກໍຫວັ່ນໃຈຢູ່ແລ້ວ ຢ້ານບໍ່ມີແນວລວບ ເພາະວ່າປະເທດຊາອຸດີອາຣາເບຍກໍປະຕິເສດອາເມລິກາ ບໍ່ໃຫ້ບິນຜ່ານນ່ານຟ້າ ບໍ່ໃຫ້ບິນຜ່ານນ່ານຟ້າ ບໍ່ໃຫ້ເອົາສະໜາມບິນ ປະເທດອ້ອມຂ້າງແຖວນັ້ນບໍ່ໄດ້ເບິດ. ຝຣັ່ງກໍບໍ່ໃຫ້ ອັງກິດກໍບໍ່ໃຫ້ ເຢຍລະມັນກໍບໍ່ໃຫ້ ຕຸກກີກໍບໍ່ໃຫ້ ບໍ່ມີປະເທດໃດໃຫ້ອາເມລິກາ ມີແຕ່ຈໍແດນເທົ່ານັ້ນ ທີ່ວ່າອາເມລິກາສາມາດໃຊ້ຖານທັບໄດ້ ກັບອິດສະຣາແອນເທົ່ານັ້ນ. ແຕ່ວ່າອາເມລິກາກໍມີຖານທັບຕົວເອງຢູ່ແລ້ວ ລອຍນ້ຳ ມີຖານທັບປະຈຳອີຣັກ ປະຈຳປະເທດເລັກໆ ນ້ອຍໆ ເຫຼົ່ານັ້ນ. ໂຄເວດ ບໍ່ຮູ້ຈັກວ່າໄປໄມ້ໃດ ຍິງພັນທະມິດໂຕເອງ. ແຕ່ວ່າເຂົາກໍຈະສືບສວນດອກວ່າໂຄເວດແມ່ນໃຜເຮັດ ເປັນຫຍັງ ສາເຫດອັນໃດ ຍິງອາເມລິກາເອງ ວ່າຜິດພາດ ວ່າເຂົາຮ້ອງວ່າ ຍິງຝ່າຍໂຕເອງ ພັນທະມິດໂຕເອງວ່າຊັ້ນໄປ ຕົກສາມລຳ ຍິງຍົນອາເມລິກາຕົກສາມລຳເດ້ ໂຄເວດໄດ້ຍິງເດ້. ນີ້ແຫຼະ ດັ່ງນັ້ນພີ່ນ້ອງ ນອກຈາກນັ້ນ ອາເມລິກາເອົາລຽບພີ່ນ້ອງ ແຕ່ວ່າເປັນພຽງແຕ່ສະຕາດໄດ້ນະເດ້ ສະຕາດນັ້ນເຂົາບໍ່ທັນໄດ້ຖະຫຼົ່ມເບິດເດ້. ໜຶ່ງ ເຂົາຖະຫຼົ່ມຫຍັງ? ຈັດການຕັດຫົວພວກຜູ້ນຳໄປກ່ອນ 50 ກວ່າທ່ານ 50 ກວ່າໝໍແຫຼະ ເດັດຫົວອາຍາໂຕລາໂຄເມນີກັບສະໝຸນ ລູກນ້ອງ ນາຍພົນຕ່າງໆ ບັນຊາການຕ່າງໆ ເລີ່ມຕົ້ນ. ຈາກນັ້ນກໍຕັດເຣດາ ຕັດເຣດາກ່ອນ ແລ້ວຈັ່ງຕັດຫົວຜູ້ນຳ. ຫຼັງຈາກນັ້ນກໍຕັດໂຮງຜະລິດອາວຸດ ໂຮງສ້າງອາວຸດຕ່າງໆ ເປັນຫຼາຍພັນ ຫຼາຍພັນເປົ້າໝາຍ. ທາງອິດສະຣາແອນ ທາງອາເມລິກາ ນຳທັງເວັນທັງຄືນໃນ 3 ວັນຜ່ານມານີ້. ອີຣານຕາຂຶ້ນເລືອດ ຍິງໃສ່ປະເທດເພື່ອນບ້ານຂອງເຂົາ ຊັກເສິກເຂົ້າບ້ານ. ປະເທດອາຣັບນັ້ນເປັນເຈັດແປດປະເທດລວມກັນ ຈະລົບກັບອີຣານ. ຊາອຸດີອາຣາເບຍຕິດຕໍ່ຫາອາເມລິກາຂໍຮ່ວມມື, ບາເຣນ ກາຕາຄືກັນ. ຝຣັ່ງເສດ ເຢຍລະມັນ ກໍຄືຂ້າພະເຈົ້າເວົ້າມາມື້ວານນີ້ ກໍຮ່ວມມືຄືກັນ. ຫຼາຍປະເທດມາຮ່ວມແລ້ວບາດນີ້ ລຸມກິນໂຕະບັກອີຣານ. ຕ້ອງຈັດການໃຫ້ລະບອບລັດທິຂອງອີຣານນີ້ໝົດໄປ, ຕ້ອງ regime change. ໂດນັລ ທຣຳ ຟາດອີກ ບອກວ່າພື້ນດິນກໍຈະລົງ, ຖ້າຍັງບໍ່ຢຸດ ຍັງບໍ່ສຳເລັດ ຈະລົງພື້ນດິນ. ຕອນນີ້ໃຫ້ປະຊາຊົນຢູ່ໃນບ້ານກ່ອນ, ຢ່າຟ້າວລຸກອອກມາປະທ້ວງ. ຫຼັງຈາກມັນກຳລັງມັນໝົດແລ້ວ, ກອງທະຫານມັນອ່ອນແລ້ວ, ຝ່າຍອິດສະຣາແອນ ແລະ ອາເມລິກາຈະສົ່ງທະຫານແຊກຊຶມເຂົ້າໄປ ແລະ ຢູ່ເບື້ອງຫຼັງຂອງພວກປະທ້ວງ. ໂຄ່ນລົ້ມ ພີ່ນ້ອງ, ໂຄ່ນລົ້ມ. ແລ້ວພວກທ່ານຊາປາລາວີຢູ່ທາງຕ່າງປະເທດນີ້ກໍແມ່ນທົ່ວອາເມລິກາ, ການາດາ, ເຢຍລະມັນຕ່າງໆ ໃນຝຣັ່ງເສດ ມ່ວນຊື່ນໂຮແຊວ ເຕັ້ນເດາະເຕັ້ນດອງ ສະເອິກສະເອີ້ນນຳອັນນ່າ ຜູ້ນຳອີຣານຕາຍ. ແທນທີ່ເຂົາຊິໄວ້ທຸກ ເຂົາສະສົມໃຈ ພີ່ນ້ອງ. ນີ້ ກໍເໝືອນດັ່ງເຮົາເຫັນບັກທອງລຸນ ເຫັນບັກອັນນັ້ນນະ ເຫັນບັກຈຸມມາລີເຮືອລົ້ມຕາຍ ຫຼືວ່າຍົນຕົກຈັ່ງຊີ້ນະ ປະຊາຊົນລາວຊິໄຫ້ນຳບໍ່? ຂ້າພະເຈົ້າວ່າຍາກເດ້ ມັນຊິໄຫ້ນຳເດ້ ຍາກ. ເຂົາຊິໃຫ້ນຳ. ເປັນຫຍັງເຂົາບໍ່ໃຫ້ນຳ? ເຂົາບໍ່ໃຫ້ນຳ ເພາະວ່າເຂົາຊັງ ເຂົາເບື່ອ ເຂົາໜ່າຍ ເຂົາລຳຄານ. ດັ່ງນັ້ນເຂົາຊັງ ເຂົາຢາກໃຫ້ມັນຕາຍ. ອີຣານ ລະບອບຂອງອີຣານກໍຄືກັນ. ປະຊາຊົນລາວກໍຊັງບັກທອງລຸນ ຊັງຄະນະມັນ ຈົນຕາຊິແຕກ. ບາດນີ້ໃນເມື່ອເປັນຈັ່ງຊັ້ນແລ້ວ ອາເມລິການີ້ຈັດການໄປເບິດແລ້ວ ເຮືອກໍທຳລາຍໄປເບິດຈົນກອງ ແປວ່າແມ່ທັບເຮືອ ແມ່ທັບບົກ ຍັງຊິປູພົມອີກໄດ໋ພີ່ນ້ອງ ຍັງໄດ໋. B-1 Lancer ຍັງບໍ່ທັນໄດ້ປູພົມ B-52 ຍັງໄດ໋. ໃຫ້ທະຫານອອກ ມັນອອກມາຫຼາຍໆ ອອກຈາກບ້ານຈາກເຮືອນມາຈັບອາວຸດຫັ້ນນະ ເຂົາຈັ່ງຊິປູພົມໃສ່ມັນໄດ໋. ໃນຕອນນີ້ເຂົາຈັດການນາຍພົນມັນກ່ອນ ຜູ້ບັນຊາການມັນກ່ອນ ກອງທະຫານມັນກ່ອນ ອາວຸດມັນກ່ອນ. ຍິງໄປ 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 ອາວຸດກໍໝົດເຂົ້າໄປ. ມັນຊິມີຈັກພັນລູກ ມັນຊິມີຈັກລ້ານລູກ. ຕອນນີ້ຢູ່ໃນຟາສທີສອງ ທີສາມ. ຟາສທີສາມນີ້ໝາຍຄວາມວ່າ ລະດັບທີສາມນີ້ ໃຊ້ໄຮມາ ໃຊ້ອາແທັກແຄມ ດຽວນີ້ໃຊ້ໂທມາຮອກ ໃຊ້ໂທມາຮອກຖະຫຼົ່ມບາດນີ້ນະ. ຍິງທາງໄກໂລດ ຖອຍອອກມາຍິງໄກບາດນີ້. ເຄື່ອງບິນນັ້ນບິນເຂົ້າໄປໄດ້ຈຳເປັນ ແລ້ວຈັ່ງຄ່ອຍຖະຫຼົ່ມດ້ວຍ B-52. ແລ້ວຖ້າທະຫານທາງບົກເຂົ້າມາຢູ່ໃນບ່ອນວ່າເກາະຮອມຸສນະ ເຂົາຈະໃຊ້ຫຍັງໂຕນີ້? ເຂົາຈະໃຊ້ A-10 ເຂົາຈະໃຊ້ A-10 ໃນເມື່ອເຂົາທຳລາຍເຄື່ອງເຣດາເບິດແລ້ວ ເຂົາຈະໃຊ້ A-10. ສະບາຍດີສົມຄິດ ເຂົາຈະໃຊ້ A-10 ຂຶ້ນມາກວາດ ຕູດ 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 ດັບວາຍຈິບຫາຍວາຍບອດເບິດພີ່ນ້ອງ. ເຂົາຈະເຮັດໂຕນີ້. ດັ່ງນັ້ນ ອີຣານນີ້ທຳໃຫ້ສັດຕູກາຍເປັນມິດ ແທນທີ່ຊິທຳໃຫ້ສັດຕູໃຫ້ກາຍເປັນມິດ ຕອກເຊືອກຂະລາດໄປທຳໃຫ້ມິດກາຍເປັນສັດຕູ. ປະເທດທີ່ເຂົາຢູ່ເປັນກາງຢູ່ແລ້ວ ຄືຊາອຸດີອາຣາເບຍ ປະເທດບາຣານ ກາຕາ ໝູ່ນັ້ນ ເຂົາເປັນກາງຢູ່ແລ້ວ. ຝຣັ່ງເສດເຂົາກໍເປັນກາງຢູ່ແລ້ວ. ອັງກິດເຂົາກໍເປັນກາງຢູ່ແລ້ວ ເຂົາບໍ່ຮ່ວມມືອາເມລິກາ. ໃຫ້ອາເມລິກາເຮັດຜູ້ດຽວ. ສຸດທ້າຍພວກນີ້ປະກາດຮ່ວມມືອາເມລິກາເບິດ. ໃນທີ່ສຸດ ຕ້ອງໄປຕາມອາເມລິກາ ຕ້ອງທຳລາຍລະບອບອີຣານນີ້ໃຫ້ເບິດກ່ອນ ໂລກນີ້ຈັ່ງຊິສະຫງົບ. ເດືອດຮ້ອນເຖິງທ້າວຈີນ ທ້າວປູຕິນ ກັບຄວາມຢູ່ລອດ ໂທຫາກັນປຶງປັງປຶງປັງ. ທ້າວຈີນກໍໃຫ້ບັກຫວັງອີ້ນັ້ນອອກມາບອກຂູ່ ຖ້າບໍ່ຢຸດ ເພິ່ນຊິເຂົ້າໄປສົມທົບກັບອີຣານ. ເຊີນພີ່ນ້ອງ ເຊີນລາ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  ເຊີນໃຫ້ມັນມາໂລດ ບັກຈີນຫັ້ນນະ. ເຮົາຢາກເຫັນເສິກກັບຈີນຢູ່ແລ້ວ ເພາະເຮົາຊິໄດ້ຕີຢູ່ໃນເອເຊຍຫັ້ນນະ. ເຮົາຊິໄດ້ຟາດມັນຢູ່ໃນເອເຊຍນັ້ນນະ. ໃຫ້ຈີນມັນມານີ້ ແປວ່າອາເມລິກາຕ້ອງອະນຸມັດໃຫ້ພວກເອເຊຍນີ້ລຸກຂຶ້ນ. ມັນເປັນຊະນວນທັງເບິດ. ຖ້າຈີນແຍ້ມເຂົ້າມາເມື່ອໃດ ຜົນປະໂຫຍດຈີນໃນເອເຊຍນີ້ ຍີ່ປຸ່ນຕ້ອງກຳກັບ, ອົດສະຕຣາລີຍ, ຍີ່ປຸ່ນ, ເກົາຫຼີໃຕ້, ຟີລິບປິນ. ບໍ່ຮູ້ວ່າມີໄທນຳບໍ່? ເບິ່ງຊົງຊິບໍ່ມີດອກໄທນີ້ ເຮົາຍັງບໍ່ເຂົ້າໃຈ. ແຕ່ວ່າແນວໃດກໍຕາມ ພວກຝ່າຍນິຍົມຈີນໃນໄທກັບນິຍົມອີຣານໃນໄທນີ້ຍັງມີຢູ່ ກໍບໍ່ເປັນຫຍັງດອກ ໃຫ້ເຂົາເຈົ້າເວົ້າໄປ ແລ່ນນ້ຳຕາຊິເຊັດຫົວເຂົ່າເອງດອກ. ໃນປັດຈຸບັນນີ້ໂລກມັນປ່ຽນໄປແລ້ວ ຄວາມຄິດອັນເກົ່າໆມັນໃຊ້ບໍ່ໄດ້ແລ້ວພີ່ນ້ອງ ໃຊ້ບໍ່ໄດ້ແລ້ວເດີ. ເລື່ອງຫຼັກການສາກົນ ຫຼັກການໂລກນີ້ໄປໃໝ່ເບິດແລ້ວ ບໍ່ແມ່ນແບບເກົ່າລະພີ່ນ້ອງ ປ່ຽນແປງໃໝ່ເບິດ ລ້າງບາງໃໝ່ເບິດ. ຜູ້ໃດຢາກໄປນຳບຣິກ ໄປໂລດ ໄປເລີຍ ເຊີນສະລາລາໂລດນະ.